ມື້ນີ້ເຮົາຈະພາທ່ານມາທ່ຽວຊົມທິວທັດທຳມະຊາດອ່າງນ້ຳຊວງ. ອ່າງນ້ຳຊວງ ເປັນອ່າງນ້ຳຊົນລະປະທານ ໃຊ້ໄວ້ເກັບກັກນ້ຳໃນຍາມລະດູຝົນ ແລະ ເພື່ອໃຊ້ໃນການກະເສດໃນຍາມລະດູແລ້ງ. ອ່າງນ້ຳແຫ່ງນີ້ເປັນອ່າງນ້ຳຂະໜາດກາງ ລອງລົງມາຈາກອ່າງນ້ຳງື່ມ ແລະ ອ່າງນ້ຳເທີນ 2 ກວມເອົາພື້ນທີ່ຫຼາຍສິບກິໂລແມັດມົນທົນເນາະ. ແລະ ນີ້ກໍຄືສະຖານທີ່ພັກຜ່ອນຢ່ອນໃຈ ສວນອາຫານຍອດຊວງແດນເນລະມິດ. ສະຖານທີ່ແຫ່ງນີ້ຍັງມີການບໍລິການໃຫ້ເຊົ່າເຕັນ ສຳລັບຜູ້ທີ່ຢາກມາພັກຜ່ອນ ແລະ ນອນຄ້າງຄືນຢູ່ທີ່ນີ້ເນາະ. ນີ້ຄືທິວທັດທຳມະຊາດບໍລິເວນຍອດນ້ຳຊວງເນາະ. ມີຕູບນ້ອຍໄວ້ບໍລິການລູກຄ້າ ຜູ້ທີ່ຢາກມານັ່ງຊິມລົດຊາດອາຫານ ແລະ ຊົມວິວທິວທັດຂອງທຳມະຊາດແຫ່ງນີ້. ບັນຍາກາດພາຍໃນຕົກແຕ່ງໄດ້ຢ່າງສວຍງາມ, ຮູ້ສຶກວ່າສະອາດງາມຕາດີ. ມີເຮືອນແພກາງນ້ຳ ແລະ ບ່ອນຊົມວິວທິວທັດ ໄວ້ໃຫ້ລູກຄ້າໄດ້ຖ່າຍຮູບເກັບໄວ້ເປັນທີ່ລະລຶກ ແລະ ຊົມຄວາມງາມຂອງທຳມະຊາດໃນທີ່ແຫ່ງນີ້ເນາະ. ບັນຍາກາດໃນສະຖານທີ່ແຫ່ງນີ້ງາມສຸດຍອດອີ່ຫຼີ. ນີ້ແມ່ນລົດ Classic Chevrolet ເປັນລົດທີ່ເກົ່າແກ່, ລົດສະສົມ ແລະ ເປັນລົດທີ່ຫາຍາກທີ່ສຸດໃນໂລກເນາະ. ທິວທັດກໍງາມ, ນ້ຳກໍໃສເຢັນ, ເປັນຕາອອນຊອນເນາະ. ສະຖານທີ່ແຫ່ງນີ້ບໍ່ໄກຈາກຕົວເມືອງ, ປະມານ 40 ກວ່າກິໂລແມັດເທົ່ານັ້ນເອງ. ພື້ນທີ່ໜ້ານ້ຳກວ້າງຂວາງ, ເຫັນແລ້ວຄ້າຍໆກັບທະເລລາວແຫ່ງທີສອງກໍວ່າໄດ້ເນາະ. ຍັງມີເຮືອນຳທ່ຽວໄວ້ບໍລິການລູກຄ້າ, ໃຊ້ໄວ້ຂີ່ເລາະຊົມວິວທິວທັດ ແລະ ເກາະດອນຕ່າງໆໃນອ່າງນ້ຳຊວງແຫ່ງນີ້ເນາະ.